ສະບາຍດີ ເຊົ້າວັນອາທິດທີ 14 ມິຖຸນາ ພ.ສ. 2569 ແຮມ 14 ຄ່ຳ ເດືອນ 7 ປີມະເມຍ. ມື້ນີ້ກະຊິພາພີ່ພານ້ອງເຮົາມາເບິ່ງບັນຍາກາດການຕັກບາດຖວາຍສັງຄະທານ ຂອງພີ່ນ້ອງບ້ານລະຄອນສີ ເມືອງລະຄອນເພັງ ແຂວງສາລະວັນ. ບັນຍາກາດການໃສ່ບາດຖວາຍທານວ່າຊິເປັນໄປແນວໃດນັ້ນ ຂໍໃຫ້ພີ່ໆນ້ອງໆເຮົາຊ່ອຍເບິ່ງ ຊ່ອຍຊົມ ຊ່ອຍຕິດຕາມເບິ່ງບັນຍາກາດໄປນຳກັນເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ຄົນເຮົາບໍ່ມີໃຜຊິໄປປ່ຽນແປງອະດີດໄດ້ດອກເນາະ ພີ່ນ້ອງເນາະ. ທຸກສິ່ງທຸກຢ່າງທີ່ເກີດຂຶ້ນແລ້ວ ບໍ່ມີໃຜຊິສາມາດຍ້ອນກັບໄປແກ້ໄຂອະດີດໄດ້. ການທີ່ຄົນເຮົາຍັງຍຶດຕິດຢູ່ກັບອະດີດ ມັນກະມີແຕ່ຊິເຮັດໃຫ້ຄົນເຮົານັ້ນເສຍເວລາໃນປັດຈຸບັນໄປລ້າໆເນາະ ພີ່ນ້ອງເນາະ. ເພາະສະນັ້ນ ປັດຈຸບັນຄືຊ່ວງເວລາທີ່ມີຄວາມໝາຍຄວາມສຳຄັນທີ່ສຸດ ພີ່ນ້ອງເອີຍ. ກະຄືເຮົາເຄີຍໄດ້ຍິນ ເຄີຍໄດ້ຟັງນຳກັນຫັ້ນແຫຼະເນາະ, ອະດີດຜ່ານໄປແລ້ວ ອະນາຄົດຍັງມາບໍ່ຮອດ. ແຕ່ວ່າສິ່ງທີ່ສຳຄັນທີ່ສຸດກໍຄືປັດຈຸບັນຂະນະເນາະ ພີ່ນ້ອງເນາະ. ທຸກຄົນເຮົາເກີດມາໃນໂລກນີ້ ກະບໍ່ມີໃຜຊິໄປປ່ຽນແປງຫຍັງໄດ້ດອກ ພີ່ນ້ອງເອີຍ. ຖ້າມັນປ່ຽນແປງໄດ້ ໃຜກໍຢາກປ່ຽນຄືກັນຫັ້ນລະ ອະດີດທີ່ບໍ່ດີ. ສະນັ້ນຄົນເຮົາກໍມີແຕ່ວ່າມາຢູ່ກັບປັດຈຸບັນຊະເນາະ ພີ່ນ້ອງເນາະ. ທຸກສິ່ງທຸກຢ່າງທີ່ເຮົາເຮັດເຮົາກະທຳໃນວັນນີ້ ມັນກະຈະກາຍເປັນຜົນລັບໃຫ້ເຮົາໃນມື້ຕໍ່ໆໄປເນາະ. ພີ່ນ້ອງເອີຍ ຄົນເຮົາຢ່າເສຍເວລາໃນການໂທດຕົວເອງຫຼາຍກໍບໍ່ດີດອກ ພີ່ນ້ອງເອີຍ. ການທີ່ຄົນເຮົາຮູ້ຈັກຜິດ ຮູ້ສຳນຶກໃນເລື່ອງເກົ່ານັ້ນ ມັນກໍເປັນເລື່ອງທີ່ດີ ພີ່ນ້ອງ, ແຕ່ການທີ່ຈະຈົມປັກຢູ່ກັບຄວາມຜິດພາດ ມັນກໍບໍ່ໄດ້ຊ່ອຍໃຫ້ຊີວິດເຮົາດີຂຶ້ນເດ້ເນາະ ພີ່ນ້ອງເນາະ. ມີແຕ່ວ່າເຮົາມາຮຽນຮູ້ຈາກປະສົບການທີ່ຜ່ານມານັ້ນ ກໍເພື່ອຊິສອນໃຫ້ເຮົາຢູ່ກັບປັດຈຸບັນຢ່າງມີສະຕິເນາະ ພີ່ນ້ອງເນາະ. ຊີວິດມັນປ່ຽນແປງໄດ້ສະເໝີ ພີ່ນ້ອງ, ຖ້າຫາກເຮົາເລີ່ມປ່ຽນໃນມື້ນີ້ ມັນກະຈະກາຍເປັນຜົນດີໃຫ້ເຮົາໃນມື້ຕໍ່ໆໄປເນາະ ພີ່ນ້ອງ. ກຳໃໝ່ຈັ່ງໃດມັນກະສຳຄັນກວ່າກຳເກົ່າສະເໝີ ພີ່ນ້ອງເອີຍ. ເຖິງອະດີດຊິເຄີຍຜິດພາດສ່ຳໃດ ການສ້າງຜົນໃໝ່ທີ່ດີໃນປັດຈຸບັນນີ້ ຍ່ອມເຮັດໃຫ້ເຮົາມີມື້ທີ່ດີກວ່າເກົ່າໃນອະນາຄົດເນາະ ພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ກໍມາເລົ່າສູ່ພີ່ສູ່ນ້ອງຟັງກໍພຽງສ່ຳນີ້. ເປັນຈັ່ງໃດກໍຂໍໃຫ້ພີ່ໆນ້ອງໆເຮົາຕິຊົມມາແດ່ເດີພີ່ນ້ອງ ວ່າເນື້ອຫາເນື້ອຄວາມມັນເປັນແນວໃດ, ຢາກໃຫ້ປັບປຸງປ່ຽນແປງແນວໃດ ກໍຂໍໃຫ້ພີ່ນ້ອງເຮົາຊ່ອຍຄອມເມັນ ຊ່ອຍກົດໄລ ຊ່ອຍກົດແຊ ຝາກພີ່ຝາກນ້ອງຫັ້ນແຫຼະ. ຜູ້ຊິເຮັດຄລິບເຮັດໄດ້ດີ ກໍຍ້ອນມີຄຳຕິຄຳຊົມຈາກພີ່ຈາກນ້ອງ. ຄົນເຮົາຊິໄປໜ້າກໍໃຫ້ເບິ່ງຫຼັງ ຄືເພິ່ນວ່າຫັ້ນແຫຼະພີ່ນ້ອງ. ເຮົາເຮັດມື້ນີ້ກໍເພື່ອອະນາຄົດທີ່ດີໃນມື້ໜ້າຫັ້ນແຫຼະ. ມາຮອດນີ້ກໍບໍ່ມີຫຍັງຫຼາຍ ກໍຂໍໃຫ້ພີ່ໃຫ້ນ້ອງເຮົາພົບພໍ້ດ້ວຍແຕ່ຄວາມດີ ຈະເລີນດ້ວຍຈະຕຸພອນທັງສີ່ ຂອງພະພຸດທະເຈົ້າເພິ່ນໄວ້ວ່າ ອາຍຸ ວັນນະ ສຸຂະ ພະລະ ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເດີ. ຂໍຂອບໃຈສາທຸນຳທຸກຄົນທີ່ເບິ່ງຈົນຈົບມາຮອດຄລິບນີ້ ຂໍຂອບໃຈຫຼາຍໆ ພີ່ນ້ອງເອີຍ. ຝາກຕິດຕາມແດ່ເດີພີ່ນ້ອງ.